ສະບາຍດີ ພໍ່ແມ່ພີ່ນ້ອງບ້ານເຮົາ ຢູ່ພາຍໃນ ຫຼື ຕ່າງປະເທດກໍດີ. ຄລິບນີ້ກໍເປັນ EP ທີ 2 ພີ່ນ້ອງ ການເຮັດເຮືອຊ່ວງຂອງບ້ານແດນໃຕ້ເຮົາ. ຜູ້ໃດເຂົ້າມາຊົມຄລິບນີ້ແລ້ວກໍຝາກແດ່ເດີພີ່ນ້ອງ ກົດໄລກົດແຊໃຫ້ແດ່ເດີ ຫຼືວ່າຄອມເມັນອອກຄວາມຄິດຄວາມເຫັນໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ອັນໜຶ່ງໄດ້ສອງອັນພຸ້ນ. ອັນນີ້ເປັນເຮືອຊ່ວງຫ້າສີ່ພາຍ ເພິ່ນຫາກະເຮັດໃໝ່ເປັນລຳແລກກໍວ່າແມ່ນເນາະ. ຍັງຫາລູກເຮືອຢູ່ດຽວນີ້ ມັນບໍ່ທັນໄດ້ລູກເຮືອ ນີ້ ນີ້ຄືຊ່າງເຮືອບ້ານເຮົາ ຜູ້ເສື້ອເຫຼືອງໆນີ້ ເຮືອແຕ່ລະເຫຼັ້ມຕ້ອງແມ່ນເພິ່ນແຫຼະເປັນຄົນສ້າງ. ເພື່ອນຜູ້ນັ່ງຢູ່ຕັ່ງເສື້ອສີສົ້ມນະ ຄືຜູ້ນຳພາພີ່ນ້ອງບ້ານເຮົາພາກັນເຮັດກັນສ້າງ. ອັນນີ້ຄືຊ່າງເຟີນີເຈີ ເພິ່ນກໍໄດ້ມາສ້າງເຮືອນຳ ນີ້ຊ່າງຍົກອັນນີ້ຫາ ກັບລູກຊາຍເພິ່ນໄດ້ຮຽງກັນນະ ຜູ້ເສື້ອສີດຳນະ ບ່າວເຖົ້າ ຊ່າງເຟີນີເຈີ ວົງກົບບານປະຕູຄົບຊຸດ.